ມານີ້ພີ່ນ້ອງ ຈະມາຊື້ຂະໜົມເນາະ ຂະໜົມຈີນ ຂະໜົມບາດແບບນີ້ເນາະ ຊື້ຊ່ວຍສາວໄມມົວພີ່ນ້ອງ. ໂອ້ ມື້ນີ້ ຮຽນ ມ.7 ງາມເປັນພິເສດເລີຍເນາະ ສາວໄມມົວມື້ນີ້ເນາະ. ບໍ່ໄດ້ແຕ່ງໜ້າບໍ່? ແຕ່ງ ແຕ່ວ່າບໍ່ໄດ້ໄປໄສຍະກຳໜ້າກຳຕາ ຕາສອງຊອກສອງຊັ້ນຂອງເຂົາບໍ່? ຕາຄືວ່າສອງຊັ້ນ ມີແຕ່ເກີດ ມີແຕ່ເກີດ. ຕາຄືນ້ອງນີ້ ຫຼາຍຄົນຢາກໄດ້ບໍ່ ຕາແບບນັ້ນ? ເຫັນບໍ່ ເຂົາຍັງໄປເຮັດເປັນຕາຈັ່ງຊີ້ ງາມເນາະ. ນ້ອງເກີດມາແລ້ວເປັນຈັ່ງຊີ້ເລີຍເນາະ. ໄດ້ພໍ່ແມ່ໃຫ້ມາງາມເນາະ. ຄົນງາມຈັ່ງຊີ້ ຄົນຄອງໃຈລະ ເຮັດເອງບໍ່ນີ້ນະ? ເຮັດເອງເລີຍ. ໂອ້ ໝູເຮັດຂະໜົມເນາະ. ໂອ້ ມື້ສຸດທ້າຍຫວາ? ໂອ້ ພີ່ນ້ອງ ມື້ນີ້ເປັນມື້ສຸດທ້າຍ. ລາວມາຂາຍນ້ອງນັ້ນເປັນໝື່ນ ສາວໄມມົວເນາະ ສາວໄມມົວຈະມາຂາຍຂະໜົມແບບນີ້ພີ່ນ້ອງ. ລາວມາຂາຍເທື່ອແລກກັນນ້ອງເບິ່ງຢູ່ຊ່ອງລາວ. ໂອ້ FC ລາວ ພີ່ນ້ອງເນາະ. ອັນນີ້ຄືເທດສະການບຸນເຈືອເນາະ ທີ່ວ່າເຂົາເຈົ້ານິຍົມມາຟ້ອນຊົນເຜົ່າມົ້ງພີ່ນ້ອງ. ໃກ້ຈະເປັນມື້ສຸດທ້າຍແລ້ວພີ່ນ້ອງ ວ່າຄົນກະເລີ່ມເບົາບາງລົງແລ້ວເນາະ. ພີ່ນ້ອງ ຍ້ອນໄປຍ້ອນໄປເນາະ ແຕ່ວ່າຈະເຫັນວ່າເຈົ້າແຕ່ວ່າມາລົມນຳເນາະ ສາວແບບນີ້ເລີ ຫຼາຍຄົນພີ່ນ້ອງ ແຕ່ວ່າເຂົາເຈົ້າກະເລີ່ມທະຍອຍມາ ເລີ່ມມາຟ້ອນເນາະ ແຕ່ວ່າເປັນຜູ້ບ່າວຜູ້ສາວ ເປັນໄວໜຸ່ມເນາະ ແຕ່ວ່າເດັກນ້ອຍຜູ້ເຖົ້າ ເພິ່ນກະມາຫຼິ້ນກິດຈະກຳ ແຕ່ວ່າໂຍນໝາກຟ້ອນ ຫຼືວ່າໝາກບານ ປະມານແບບນີ້ພີ່ນ້ອງ. ເປັນໝາກແບບວ່າໝາກຊະນິດເນາະ ເຂົາເຈົ້າ ຕົວຢ່າງ ວ່າເຂົ້າສານນ້ອງສົດ ສົດເສຍ ສົດຈ້າ ສົດສີເຊົາ ຍິ່ງຈະໃຫ້ເຕົ້າທີ່ຢ່າງເກົ່າ. ເອົາ ພີ່ນ້ອງເນາະ ຕອນນີ້ນະ ໂອ້ ບ່າວຕຸກຕິໂຍນໝາກຟ້ອນແລ້ວ. 3 ໂມງພີ່ນ້ອງ ຫຼາຍຄົນພີ່ນ້ອງ ທີ່ວ່າເຂົາເຈົ້າມາໂຍນເນາະ ແຕ່ວ່າບ່າວຜູ້ສາວແບບນີ້ພີ່ນ້ອງ. ໂຍນໝາກຟ້ອນເນາະ. ໂອ້ ໂຍນໄປໂຍນມາ ແລ້ວກະມັກກັນ ແລ້ວກະ ລູກບໍ່ອັນນີ້? ລູກສາວ ໄອ້ລູກຊາຍບໍ່? ແມ່ນລະ. ໂອ້ ເປັນຜູ້ໃຫຍ່ເລີຍເນາະ. ອັນນີ້ກະຍັງໂສດ ແຕ່ມີລູກແລ້ວ. ອໍ ຜູ້ນີ້ມັນຜູ້ສາວ. ໂອ້ ຜູ້ນີ້ ຜູ້ນີ້ຜູ້ສາວເນາະ. ເຂົາມີຜົວແລ້ວ. ອໍ ລຸ້ນຜູ້ນີ້ ຜູ້ນີ້ຜູ້ສາວ. ຜູ້ໃດມີຜົວຢູ່ຝັ່ງໜຶ່ງບໍ່? ຢູ່ໃສກໍໄດ້ ບໍ່ເປັນຫຍັງ. ຢູ່ແບບນີ້ກໍໄດ້ເນາະ. ຢູ່ໃສກໍ ອໍ ແຕ່ວ່າ ຢູ່ໃສກໍໄດ້ ບໍ່ເປັນຫຍັງ ແຕ່ວ່າຜູ້ນີ້ຈະແມ່ນຜູ້ສາວເດີ. ອໍ ຜູ້ນີ້ຍັງໂສດ. ຜູ້ນີ້ມີຜົວໝົດ. ຜູ້ນິລະມິດ. ໂອ້ ເຂົາມາຫຼິ້ນເນາະ ຫຼິ້ນໂຍນໝາກຄ້ອນເນາະ. ອໍ. ອັນນີ້ມີຜົວແລ້ວ. ເອີ ມີຜົວແລ້ວ. ສາວມົ້ງນີ້ເອົາໄວເດ້ພີ່ນ້ອງ. ປີໜຶ່ງມີແຕ່ເທື່ອດຽວ. ປີໜຶ່ງມີເທື່ອໜຶ່ງເນາະ. ຄືວ່າເຮົາມາອີ່ມບຸນມາອີ່ມຫຍັງ. ເອີ ບໍ່ເປັນຫຍັງ. ເປັນຫຍັງພີ່ນ້ອງ ແຕ່ວ່າສ່ວນຫຼາຍຄົນມົ້ງເນາະ ແຕ່ວ່າເຂົາເຈົ້າເອົາຜົວໄວ ເອົາແຕ່ນ້ອຍ ອາຍຸ 13 14 ປີ ເຂົາເຈົ້າກໍໃນເທດສະການແບບນີ້ເພິ່ນເອົາເປັນກໍລະນີແບບວ່າເຂົາເຈົ້າໂຍນໝາກຄ້ອນເນາະ ຖ້າວ່າລົມມັກຮັກກັນ ແຕ່ວ່າລົມມື້ທີ່ວ່າບຸນປີໃໝ່ແບບນີ້ເລີຍພີ່ນ້ອງ. ລົມເລີຍອ້າຍ. ລົມແບບ ລົມ ອັນ ຖາມສາວເລີຍວ່າຊື່ຫຍັງ. ໂອ້ ພີ່ນ້ອງ ຈະເປັນຮ້ານທີ່ວ່າເຂົາເຈົ້າ ຕອນສວຍເນາະ ທີ່ວ່າເຂົາເຈົ້າມາທານອາຫານ ແບບເປັນເຂົ້າປຽກເນາະ ເຄື່ອງດື່ມຫຼາຍແນວເນາະ ທີ່ວ່າໃນບຸນເທດສະການແບບນີ້ ໃນບ້ານຜາເທົາ ແບບເປັນມື້ສຸດທ້າຍແລ້ວພີ່ນ້ອງ ທີ່ວ່າເຂົາເຈົ້າຊິຈັດໃນມື້ນີ້ເນາະ ແຕ່ວ່າມື້ສຸດທ້າຍ ກໍເຫັນຄົນມາຫຼິ້ນຫຼາຍ ແມ່ຄ້າຊາວຂາຍເຂົາເຈົ້າກໍຂາຍເຄື່ອງກໍໄດ້ດີພີ່ນ້ອງ. ສ່ວນຫຼາຍຕຳຫຸ່ງນີ້ ໂອ້ ຕຳຫຸ່ງນີ້ລາຄາດີພີ່ນ້ອງເອີຍ. ໂອ້ ຄົນມົ້ງນີ້ກໍມັກກິນຕຳຫຸ່ງເນາະເອື້ອຍ. ກິນ. ໂອ້ ພີ່ນ້ອງ. ບໍ່ແມ່ນໄທເດີ. ໂອ້ ພີ່ນ້ອງເນາະ ໂອ້ ໄວແທ້. ມີອາຫານກິນຫຼາກຫຼາຍພີ່ນ້ອງເອີຍ. ປີໜຶ່ງເນາະ ແຕ່ວ່າເຂົາຈັດແບບວ່າເຂົາຈັດໃນງານບຸນເທດສະການກິນຈຽງຂອງຊົນເຜົ່າມົ້ງແບບນີ້ ປີໜຶ່ງເຂົາວ່າເດືອນ 12 ນີ້ເນາະ ແຕ່ວ່າເຂົາເຈົ້າຈັດງານບຸນປີໃໝ່ເນາະ. ຈະເປັນມື້ສຸດທ້າຍ ເຫັນ ໂອ້ ເຈົ້າຍັງມາຫຼິ້ນຫຼາຍພີ່ນ້ອງ. ໂອ້ ພີ່ນ້ອງເນາະ ອັນນີ້ເປັນສາວມົ້ງທີ່ວ່າງາມພີ່ນ້ອງ. ເຈົ້າກໍຢູ່ບ້ານນີ້ບໍ່? ຢູ່ບ້ານຜາເທົາ. ຊື່ຫຍັງ? ຮະ? ຊື່ໃໝ່. ໂອ້ ພີ່ນ້ອງ ຊື່ໃໝ່. ອາຍຸຈັກປີລະ? ອາຍຸ 17 ປີ. ອັນນີ້ກໍເປັນໝູ່ກັນເນາະ. ສາວໃໝ່ຍັງຮຽນຢູ່ບໍ່? ຈົບລະ. ຮຽນຢູ່ໃສ? ຮຽນຢູ່ໃສ? ຢູ່ວັງວຽງ. ໂອ້ ໝູ່ເຈົ້າຮັບບໍ່? ຮັບບໍ່? ຮອດໃສລະໝູ່ເຈົ້ານະ? ຍັງບໍ່ ຫຼາຍແບບນີ້ນະ ເປັນສອງແບບເທດສະການເນາະ ແຕ່ວ່າໃນງານບຸນກິນຈຽງຈະມີຜູ້ບ່າວຜູ້ສາວ ກໍລະນີແບບວ່າໂຍນໝາກຄ້ອນແລ້ວພີ່ນ້ອງ ຈະມີຜູ້ບ່າວເນາະ ແຕ່ວ່າມາຂໍແບບວ່າເບີຜູ້ສາວໃນງານບຸນແບບນີ້ພີ່ນ້ອງ. ໂອ້ ຜູ້ນີ້ບໍ່ ຜູ້ອັນໂທຫາ? ບໍ່ແມ່ນ. ອັນນີ້ກໍໂສດບໍ່? ໂອ້ ຄົນງາມເນາະ ສາວມົ້ງມີແຕ່ຜູ້ງາມພີ່ນ້ອງ. ຊື່ຫຍັງນີ້? ຊື່ຫຍັງ? ຊື່ເຈຍເລຍ. ຮະ? ເຈຍເລຍ. ເຈຍເລຍ. ໂອ້ ໂດຍ ຜູ້ງາມແທ້. ຢູ່ບ້ານຜາເທົາບໍ່? ຢູ່ບ້ານຫຍັງ? ຢູ່ບ້ານຜາເທົາ.